ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດທຸກຄົນເດີ. ມື້ນີ້ສາວດອກອໍຊິພາມາເບິ່ງວ່າແຕ່ລະມື້ເນາະ ພວກເຮົາເຮັດຫຍັງເນາະ ເວລາອັນວ່າງຍາມອັນພັກໂຮງຮຽນເນາະ. ກໍບໍ່ໄດ້ເຮັດຫຍັງຫຼາຍແລ້ວນີ້ ພາກັນຜ່າຟືນເນາະ ເພາະວ່າບໍ່ມີຟືນດັງເນາະ. ແມ່ກະຜ່າ ພໍ່ກະໂບະເນາະ ໃຊ້ແຮງງານໄປເລີຍຊີ້ຫັ້ນນະ. ເພາະວ່າບໍ່ມີຜູ້ຊ່ວຍເດ້. ຂ້ອຍກໍຮັບໜ້າທີ່ຈັດເນາະ ຈັດແບບລ້ຽງມ້ຽນຫັ້ນເນາະ. ຕອນນີ້ກໍແມ່ກຳລັງຜ່າຟືນຢູ່ທາງຫຼັງ ດຽວເຮົາໄປຖາມເບິ່ງວ່າເປັນຈັ່ງໃດຫັ້ນນະ ເມື່ອຍບໍ່ ອັນເອົາລູກເຂີຍມາຊ່ວຍບໍ່ເນາະ. ໂອເຄ ດຽວໄປເບິ່ງທາງຫຼັງ. ແມ່ ເບິ່ງກ້ອງແດ່. ໂອ້ຍ ສະບາຍດີ. ເອົາເບິ່ງ ເອົາໄມ ດຽວປິດກ້ອງຫຼັງເນາະ. ຕອນນີ້ແມ່ກໍໄດ້ຜ່າຟືນເນາະ ຜ່າເປັນປ່ຽງນ້ອຍໆເນາະ ເພື່ອຈະເອົາໄປຕາກໄວ້ ແລ້ວກໍແຫ້ງ ແລ້ວກໍເອົາໄປດັງໄຟເນາະ ດັງໃສ່ເຕົາໂຫຼນະ ມັນຈຶ່ງງ່າຍເນາະ ໂຕນີ້ນະ. ສ່ວນຂ້ອຍກະມີເນາະ ໜ້າທີ່ຂອງຂ້ອຍກະຄື ແລບ ລ້ຽນຟືນເນາະ ລ້ຽນໃຫ້ມັນແຫ້ງ ຫຼືແບບລ້ຽນຕາກຫັ້ນນະເນາະ. ແລ້ວກໍມືຂ້ອຍກະນີ້ດ້ານໝົດແລ້ວນີ້ພີ່ນ້ອງ ດ້ານໝົດແລ້ວ ເພາະວ່າອັນໃສ່ກະໃສ່ຢູ່ເນາະທຸກມື້ນະ. ມາ ດຽວຊິພາໄປເບິ່ງອີ່ພໍ່ກັນ. ນີ້ແຫຼະ ອັນໂຕຂ້າງໆນີ້ແຫຼະທີ່ວ່າຂ້ອຍລ້ຽນນະເນາະ. ອັນນີ້ນີ້ພໍ່ຂ້ອຍກະ ໂອ້ຍ ຈັ່ງແມ່ນແຂງແຮງຄັກເນາະ. ເບິ່ງແມ້ພີ່ນ້ອງ ເບິ່ງລະໂບະຟືນບາດໃດພຸ້ນ ປົວປະປົວປະ. ກ່ອນຈະໄດ້ເປັນປ່ຽງນ້ອຍໆແບບນີ້ນະ ໄດ້ຮີບຜ່າຕັ້ງແຕ່ຕົ້ນ. ໂຕນີ້ມັນຈະເປັນຟືນດິບຢູ່ເນາະ ໄປຕັດອັນເຂົາເຈົ້າຊື້ນຳເຂົາເຈົ້າ ເຂົາເຈົ້າຕັດມາໃຫ້. ແຕ່ຫາກຄັນຖ້າວ່າມັນແຫ້ງແລ້ວມັນຈະຜ່າຍາກເນາະ ກໍເລີຍຮີບຜ່າຕອນທີ່ວ່າ ຮີບຜ່າທີ່ວ່າຕອນມັນຍັງປຽກຢູ່ນີ້ເນາະ ມັນຍັງບໍ່ໄດ້ຕາກແດດນີ້ນະເນາະ. ຫຼັງຈາກທີ່ຜ່າເປັນເວີນໃຫຍ່ໆຈັ່ງຊີ້ແລ້ວ ເຮົາກໍຄ່ອຍໄປຜ່າເປັນປ່ຽງນ້ອຍໆອີກຕື່ມເທື່ອໜຶ່ງ. ແຕ່ຄັນຖ້າມັນແຫ້ງແລ້ວມັນຈະຜ່າຍາກເນາະ. ກ່ອນຊິໄດ້ຟືນມາດັງແຕ່ລະເທື່ອກະ ໂອ້ຍ ບໍ່ແມ່ນຂອງງ່າຍພີ່ນ້ອງເອີຍ ຕ້ອງໄດ້ຜ່າ ຕ້ອງໄດ້ໂບະເອົາເອງຫັ້ນນະ. ຄັນຖ້າເຮົາຊື້ສຳເລັດຮູບກະໄດ້ເນາະ ແຕ່ວ່າອັນລາຄາມັນກະຄ່ອນຂ້າງຈະສູງແດ່ ແລ້ວກໍອັນເຮົາກະບໍ່ຢາກຊື້ລາຄາແພງນະເນາະ ພໍເຮັດໄດ້ແລ້ວເຮົາກະເຮັດໄປ. ຄືໂຕນີ້ນີ້ເຮົາຊື້ນີ້ ລົດໜຶ່ງພຽງແຕ່ລ້ານກີບເນາະ ລົດໜຶ່ງລ້ານກີບ. ແຕ່ວ່າມັນບໍ່ມີຫຼາຍຄັນເດ້ ມັນມີແຕ່ຫ້າຫົກຄັນໂຕແຫຼະ ຫ້າຫົກອັນ ໂຕອັນອີ່ພໍ່ໂບະຫັ້ນລະ ອັນທີ່ວ່າລ້ານກີບຫັ້ນນະ. ແຕ່ວ່າໂຕທີ່ວ່າເຮົາຊື້ນີ້ແມ່ນເຮົາຊື້ 3 ລ້ານເນາະ ມັນຈະໄດ້ຢູ່ 10 ປາຍຄອນ ແລ້ວກໍເຮົາກໍຈະໄດ້ມາໂບະຈັ່ງຊີ້ແຫຼະ ໂບະເທື່ອລະເລັກເທື່ອລະນ້ອຍ. ຕ້ອງໄດ້ໂບະອັນຕອນທີ່ວ່າມັນແຫ້ງ ມັນປຽກນີ້ເນາະ ມັນກໍຕ້ອງໄດ້ໃຊ້ແຮງງານຈັ່ງຊີ້ແຫຼະ. ອີ່ພໍ່ລາວກໍບໍ່ມີຜູ້ປ່ຽນ ບໍ່ມີຜູ້ນັ້ນເດ້ ລາວກໍອົດເຮັດໄປຈັ່ງຊີ້ແຫຼະ. ລາວກໍພໍເຮັດໄດ້ຢູ່ເນາະ ລາວກໍວ່າເຮັດໄດ້ຢູ່ ພໍເຮັດໄດ້ອີ່ຫຍັງກໍເຮັດໄປເນາະ ພໍແຕ່ວ່າປະຢັດທຶນຮອນເຮົາໄປເທົ່າໃດກໍດີເນາະ. ສ່ວນຂ້ອຍກັບແມ່ກໍ ອັນ ກໍບໍ່ໄດ້ຢູ່ຫຼ້າດອກເນາະ ເພາະຂ້ອຍກໍໂບະ ອັນ ຫຼັງຈາກທີ່ພໍ່ໂບະເປັນປ່ຽງໃຫຍ່ຈັ່ງຊີ້ແລ້ວ ເຮົາກໍຈະໄປຜ່າເປັນປ່ຽງນ້ອຍໆອີກຕື່ມເນາະ ແບ່ງໜ້າທີ່ກັນແຕ່ລະຄົນ ເຮັດຊ່ວຍໆກັນ ເລັກໆນ້ອຍໆ ແຕ່ລະມື້ແຕ່ລະເວັນກໍ ຄັນຖ້າເມື່ອຍແລ້ວກໍເຊົາ ເຊົາເມື່ອຍແລ້ວກໍເຮັດອີກຈັ່ງຊີ້ຫັ້ນນະ. ຊ່ວງນີ້ເຮົາບໍ່ໄດ້ໄປໂຮງຮຽນເນາະ ບໍ່ໄດ້ໄປສິດສອນກໍ ແລ້ວກໍບໍ່ໄດ້ໄປທົ່ງໄປນາເທື່ອຊ່ວງນີ້ ເພາະວ່າຫຍ້າກະຈ້າງເຂົາເຈົ້າຄາແລ້ວ ແລ້ວກໍນາກໍທ່ຽວໄປເບິ່ງເອົາເນາະ ທ່ຽວໄປເບິ່ງ ຕອນແລງກໍທ່ຽວໄປເບິ່ງ ເກັບຫອຍເກັບຫຍັງອອກຈັ່ງຊີ້ຫັ້ນນະ. ເພາະວ່າມັນມີຫອຍກິນເດ້ເນາະ ຫອຍກິນເຂົ້າ. ດຽວມື້ໜ້າຊິພາທຸກຄົນໄປເບິ່ງອັນນານຳກັນ. ຕັ້ງແຕ່ມື້ດຳມາ ຂ້ອຍກໍໄດ້ໄປເບິ່ງແຕ່ສອງສາມເທື່ອເນາະ ພາແມ່ໄປເກັບຫອຍ ແລ້ວກໍບໍ່ໄດ້ອັດຄລິບ ແບບຊ່ວງນັ້ນມັນແດດແດ່ ແລ້ວກໍຮີບເກັບ ແລ້ວກໍຮີບໜີຫັ້ນນະເນາະ. ເພາະວ່າຢູ່ດົນແລ້ວແບບເຂົາເຈົ້າຢູ່ນາຂ້າງໆ ເຂົາເຈົ້າຄາຫຍ້າ ແລ້ວບໍ່ຢາກດົມເອົາກິ່ນອັນຢາຂ້າຫຍ້າຫຼາຍ ບໍ່ຢາກໄປໃກ້ນະເນາະ. ໂຕນີ້ຈະແມ່ນສວນຄົວຢູ່ໜ້າບ້ານເນາະ ເລັກໆນ້ອຍໆ ປູກຢູ່ໜ້າບ້ານແດ່ ຢູ່ຫຼັງບ້ານແດ່. ອັນນີ້ກໍໝາກເຜັດໝາກເຂືອ ກຳລັງແຕກໜໍ່ຈໍຈູມເນາະ ກຳລັງກຽມອອກລະ ບາງອັນກະອອກໄປຫຼາຍລະ ກິນກະຫຼາຍລະເນາະ. ທາງໜ້າບ້ານກະຄ່ອນຂ້າງຮົກເຕີບເນາະ ຫາກໍຈະແຫະຫຍ້າໄປໄດ້ ຂຶ້ນໄວ ຝົນຕົກໃສ່ເດ້. ກະມີສ່ຳນີ້ແຫຼະເນາະ ອັນໃດກໍຫ້ຽນໄປໝົດແລ້ວ ເພາະວ່າມັນເຂົ້າຍາມແລ້ງແລ້ວ ປູກຍາກ ປູກເຄື່ອງກະໄດ້ ປູກເຄື່ອງຜັກ ອັນຫອມອີ່ຫຍັງກະປູກຍາກແດ່ໜ້ອຍໜຶ່ງ. ເຮືອນຂອງເຮົາກະຕິດຢູ່ທາງຫຼວງໃຫຍ່ເນາະ. ບັດນີ້ກະເຂົ້າໄປເບິ່ງທາງໃນກັນເລີຍເນາະ. ຈັກໂມງແລ້ວ? ໂອ້ຍ ອີ່ພໍ່ກໍຄືຊິເມື່ອຍ ຄືຊິຢາກນ້ຳເນາະ ດຽວເອົານ້ຳໃຫ້ອີ່ພໍ່ກິນກ່ອນເດີ. ນີ້ ຕອນນີ້ນີ້ ຊ່ວງນີ້ນີ້ ຂ້ອຍຈະບໍ່ຮູ້ເປັນຫຍັງ ແບບສຽງທີ່ວ່າສຽງເພິ່ນເວົ້າມາລະບໍ່ໄດ້ຍິນນະເນາະ ມັນເປັນປິດສຽງ. ກໍບໍ່ເປັນຫຍັງດອກ ດຽວຂ້ອຍພາກສຽງເອົາເນາະ. ເດ້ ໂອ້ຍ ບັກຫຼາຍໆນະພີ່ນ້ອງ ເຊື່ອຊິໄດ້ສ່ຳນີ້ນະ. ເມື່ອຍເຕີບເດີນີ້ ແຕ່ວ່າເມື່ອຍກໍຮັກຫຼັບດີເນາະ ແບບເຈັບແຂນເຈັບຫຍັງລະກໍຫຼັບດີຫັ້ນນະ ເວລານອນຫຼັບ. ຄັກໆໆ ພຸ້ນນະ ເປັນສຽງຈັ່ງຊີ້ນັ້ນ. ປວດ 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 ໂອ້ ຄັກແທ້. ນີ້ ໝົດໄປແລ້ວຄ້ອນໜຶ່ງເນາະ ຄ້ອນບັກໃຫຍ່ໆ ຮະ. ໂຕນີ້ເຮົາເກັບໄວ້ໃຊ້ຍາວນານເນາະ. ໂອ້ຍ ກຸ້ມບັກດົນໆແຫຼະພີ່ນ້ອງ. ນີ້ ເອົານ້ຳໃຫ້ແມ່ເນາະ. ລາວຄືຊິຢາກກິນນ້ຳແລ້ວ. ແມ່ເອົານ້ຳ ນ້ຳ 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 ເອົານ້ຳ ກິນນ້ຳ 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 ນ້ຳເຢັນໆຈ້າ. ເຢັນແລ້ວກໍໄອ ໃຈຂອບໃຈ ນ້ຳໃສໃຈຈິງຈາກລູກສາວ. ເມື່ອຍ ເມື່ອຍຕິ ເມື່ອຍຫຼາຍ. ນອນຕື່ນເນາະ ນອນຕື່ນແລ້ວກໍມາຊ່ອຍເຂົາແມ່. ໄດ້ຍິນສຽງປົວະປະ ປົວະປະ ປົວະປະ ຫາຟືນໂປກເປກ ໂປກເປກຢູ່ ເຂົ້າຫູຈ້ວງໆເນາະ. ຂ້ອຍກໍນອນຫຼັບ ກຳລັງຝັນ ກຳລັງຫຼັບ ກຳລັງຝັນ. ພໍດີໄດ້ຍິນສຽງດັງປົກເປັກ ປົກເປັກ ປົກເປັກ ລຸກມາກໍພໍດີຫາຟືນ. ໂອ້ ສູ້ຊີວິດຄັກ ຊີວິດກໍສູ້ກັບເນາະ. ຂ້ອຍຄືບໍ່ຖືກເລກຈັກ ບຸນລົ້ນທັບຈັກ 16 ຕື້ຄືເຂົາແດ່ເນາະ. ຂ້ອຍຊິບໍ່ໃຫ້ພາຈັ່ງຊີ້ດອກ ຈ້າງຊື້ສຳເລັດຮູບມາເລີຍເນາະ. ແຖມອັນອີ່ຫຍັງເກາະ ເສົາໄຟຟ້ານະ ເສົາແກັສ ນີ້ຍັງ 300,000 ເລີຍຄ່າໄຟ. ບໍ່ເປັນຫຍັງດອກ ເຮົາມີຟືນ ເຮົາກໍດັງຟືນ ກິນແຊບກວ່າ ຄົວກິນແຊບກວ່າ. ເຫື່ອອອກ ຂ້າງນອກອອກມາ. ໄປ ດຽວເຮົາໄປແລ່ຟືນກັນອີກທີເນາະ ໄປແລ່ຟືນອີກທີ. ເຫັນບໍ່? ເຫັນແລ້ວບໍ່? ໂຕນັ້ນນະ ເຫັນແລ້ວບໍ່? ມາ ຕອນນີ້ເຮົາກໍຈະໄປແລ່ຟືນເນາະ. ໂອ້ຍ ຮ້ອນແທ້ວ່າ ມື້ຄ່ຳນີ້ຝົນຕົກແລ້ວແມ່. ໂຕນີ້ເຮົາກໍຈະມາແລ່ຈັ່ງຊີ້ເນາະ ນີ້ ຂຶ້ນມາ ເຮົາຈະໃຫ້ມັນ ອັນທີໜຶ່ງກໍເພື່ອໃຫ້ມັນແຫ້ງໄວເນາະ ແຫ້ງໄວລະ ແລ້ວກໍມັນກໍຈະຮັກສາງ່າຍຫັ້ນນະ. ແລ້ວກໍຫຼັງຈາກທີ່ມັນແຫ້ງແລ້ວ ເຮົາກໍຈະໄປລ້ຽນໄວ້ພຸ້ນ ຫຼັງບ້ານພຸ້ນເນາະ ຈະໄດ້ຂຽນໄປ ເອົາໄປໄວ້ເນາະ ໄປໄວ້ໃສ່ຢູ່ຫຼັງບ້ານ. ໂຕນີ້ເຮົາຈະລ້ຽນແບບນີ້ ນີ້ ແມ່ວ່າຂ້າງຫຼັງຂ້ອຍ ໄດ້ບໍ່? ເຫັນບໍ່? ຈັ່ງຊີ້ ນີ້ ເຄີຍເຮັດບໍ່? ເຄີຍລຽນບໍ່? ເຮົາຈະລຽນອັນຂວ້າງກັນເນາະ ໄຂວ້ກັນໄວ້ນະ. ເຮັດສູງຫຼາຍກໍບໍ່ໄດ້ເນາະ ເຮັດສູງຫຼາຍເພິ່ນກໍຕົກໄປອີກຕື່ມ. ເຫັນໜ້າຢູ່ບໍ່? ບໍ່ໃຫ້ເຫັນໜ້າເດ້. ອັນ ເຮົາຈະລຽນຈັ່ງຊີ້ລົງ. ຈັບໄວ້ກ່ອນ. ໂອເຄ. ມັນຈະເປັນອັນໂຕໃຫຍ່ກັບໂຕນ້ອຍນະ ເຮົາກໍເລືອກເບິ່ງວ່າມັນ ໃຫ້ມັນພຽງກັນນະເນາະ. ໂຕໃດມັນບໍ່ພຽງກັນ ມັນເຮັດສູງແລ້ວກໍມັນກະເປກະເພລົງເນາະ. ໂຕນີ້ມັນຈະຮັກສາໄດ້ ມັນຈະແຫ້ງໄວເນາະ ເພາະວ່າມັນຖືກແດດ. ຄັນຖ້າເຮົາເຮັດເປັນກອງໄວ້ແລ້ວມັນບໍ່ແຫ້ງຈັກເທື່ອ. ຫຼັງຈາກທີ່ມັນແຫ້ງແລ້ວ ແລ້ວເຮົາກໍເອົາໄປມ້ຽນ. ຊ່ອຍເດີມາ ເບິ່ງກັນ ໄວຫຼາຍ. ໂອ້ຍ ຕາຍ ເຫ່ຍ ເຫ່ຍ ເຫ່ຍ. ນີ້ ຂ້ອຍກໍຈະໄດ້ໃສ່ຈັ່ງຊີ້ ຂຽນໄວ້ ບໍ່ມາກໍໄດ້. ຮ້ອນຫຼາຍ ຮ້ອນຫຼາຍ ແດດກຳລັງອອກ. ໂອ້ ແດດກຳລັງອອກ ແດດກຳລັງບົດ ມັນສ່ອງ. ນີ້ອັນໂຕທີ່ວ່າຕາກຜ່ານມານີ້ກະແຫ້ງຫຼາຍແລ້ວນີ້ ເລີ່ມແຫ້ງແລ້ວນະ. ໂອ້ ລືມອັນ ກໍໄດ້ມີຖົງມືກໍແມ່. ຍາກບໍ່? ຍາກກໍບໍ່ ໃຫ້ມັນແຫ້ງ ແຫ້ງໄປກ່ອນ. ສະເມື່ອຍກ່ອນ ຮ້ອນ ຮ້ອນຫຼາຍນີ້ ປຽກ ປຽກແຮງ ຮ້ອນຫຼາຍ ຂ້ອຍຈຶ່ງນຸ່ງເສື້ອກ້າມນະ ມັນຢູ່ຍາກ. ແມ່ຄ່ອຍຫາເບິ່ງ ລອງເບິ່ງ ໄດ້ບໍ່? ໂອ້ ຂ້ອຍລືມຖົງ ລືມອັນ ໃສ່ຖົງມືນະເນາະ. ໂອ້ ຍາກແທ້ວ່າ ໄດ້ຢູ່. ໂອ້ຍ ຕາຍ ມາຂ້າງນີ້ ບໍ່ໄດ້ ຊິຟັນມືແລ້ວນະ. ໄດ້ຢູ່ ໄດ້ຢູ່ ນີ້ ແບບນີ້ ນີ້ແບບນີ້ ເຂົາເອົາຄ້ອນໃຫຍ່ໆຫາບຸ ມີໃຫ້ບໍ່? ນີ້ ຫາໜ້ອຍໆ ເຂົາຊິເອົາໄປເກັບໄປຕັກ ແຄບເດ້ບໍ່ນີ້ນະ? ຈຸບຢູ່. ບໍ່ມີວຽກເດ້. ແມ່ນບໍ່? ພາສາປະເມຍຂອງອ້າຍ ຄັນບໍ່ຫຼາຍ ນ້ອງຊິເປັນຄົນເບິ່ງ. ໂອ້ ແຮງ ແຮງມາຈັ່ງຊິເບົາ ໂຕນີ້ມັນຍັງໜັກຢູ່. ນ້ອງຊິໄດ້ ໂອ້ຍ ໄປເອົາເຄື່ອງຢູ່ອັນຂົນສົ່ງກ່ອນ ເຂົາຊິປິດປະຊັ້ນແຫຼະ. ອໍ ເຄື່ອງ ບໍ່ ມື້ນັ້ນມັນເຕັມກ່ອນ ມື້ນັ້ນມັນເຕັມກ່ອນ. ອັນນີ້ກໍລຽນໄວ້ມື້ວານນີ້ເນາະ ມື້ວານນີ້ ກໍໝໍ້ຊິອັນນັ້ນລະ ພໍລະ ມັນສູງໂພດລະນີ້. ບຸນປະສົມອ້າຍຮັກໄປ ພໍລະແມ່ ບ່ອນນີ້ພໍລະເນາະ ບໍ່ລຽນຊະອີກລະ. ສຳລັບຄລິບນີ້ຝາກທຸກຄົນ ສຳລັບຄລິບນີ້ເນາະ ຈະຝາກໄວ້ພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ສາວດາວອອນເດີ. ໂອເຄ ບາຍບາຍ. ໄປເຫັນອັນໂຕນີ້ລະ ມັນຊິຫັກ.